ເຈົ້າ ແລ້ວກໍກັບມາພົບກັນໃນໄລຍະທີສາມ. ບອກໄດ້ເລີຍວ່າໃນໄລຍະນີ້ພິເສດ ອ້າຍໂຕ້ ພິເສດ ເພາະວ່າເຮົາຈະໄປພົບກັບທີມທີສອງ ເຊິ່ງວ່າເພິ່ນກໍມີກະແສຮ້ອນແຮງ ເປັນປະເດັນທີ່ວ່າຮອດທີ່ສຸດໃນຕອນນີ້. ທີ່ສຳຄັນເພິ່ນເປັນຊ່າງແຕ່ງໜ້າ ຄິວທອງ ຄິວຍາວ ແທ້ໆເລີຍ. ແມ່ນ ຊິໄດ້ ຂ້າມປີອີກ. ໂອ້ຍ ຂ້າມປີ ຊິໄດ້ຈອງຄິວເພິ່ນນີ້ຕ້ອງຂ້າມປີເລີຍ. ແລະທີ່ສຳຄັນແມ່ນ ຊ່ວງນີ້ຂ່າວເພິ່ນຮ້ອນຫຼາຍ. ເຂົາເຈົ້າເວົ້າໃຫ້ເພິ່ນວ່າເພິ່ນໄປກັອບປີ້ການສະແດງຂອງເພື່ອນບ້ານມາ. ໂອ້ຍ ມື້ນີ້ແຫຼະຊິໄດ້ມາເຄຍປະເດັນນຳກັນເນາະ. ແມ່ນ ສະນັ້ນຕອນນີ້ອ້າຍໂຕ້ພ້ອມແລ້ວຫຼືຍັງ? ພ້ອມແລ້ວ ເຈົ້າ ພ້ອມທີ່ຈະໄປຂຸດຄຸຍເລື່ອງຂອງລາວບໍ່? ເລິກເຊິ່ງເລີຍ. ໂອເຄເນາະ. ສະນັ້ນຕອນນີ້ຂໍສຽງຕົບມືດັງໆ ຕ້ອນຮັບ ອາ ສາຍແກ້ວ ສີດາວົງ ພ້ອມດ້ວຍ ຟ້າໃສ ຈິນນາລີ ນໍລະສິງ ມິສແກຣນລາວ 2017. ສະບາຍດີ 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 ສະບາຍດີອ້າຍອາ ສະບາຍດີນ້ອງຟ້າໃສ. ເປັນຈັ່ງ ຫັ້ນແຫຼະ. ອຸ້ຍ ມື້ນີ້ເລີດເປັນພິເສດ ເພາະວ່າອ້າຍອາຂອງເຮົານີ້ໂຊຝີມືເຕັມທີ່ເລີຍ ໃນການເພັ້ນໜ້າ ແຕ່ງໜ້າ ແລະ ເຮັດຜົມພິທີກອນ ແລ້ວກະຄົນງາມໃນມື້ນີ້. ສະນັ້ນຕອນນີ້ດຽວເຮົາມາພ້ອມໜ້າພ້ອມຕາກັນແລ້ວເນາະ ອ້າຍອາເນາະ. ພ້ອມທີ່ຈະໃຫ້ນ້ອງໆນີ້ມາຂຸດຄຸຍປະຫວັດເຈົ້າບໍ່ນີ້? ເຈາະເລິກແບບ ກໍພ້ອມຢູ່ ແຕ່ກໍແອບຢ້ານນິດໆ. ເຈີຄຳຖາມແບບໃດ? ບໍ່ຮູ້ວ່າຊິເຈີຄຳຖາມແບບ ໂອເຄ ສະນັ້ນພ້ອມແລ້ວ ດຽວເຮົາຈະໄປນັ່ງລົມກັນເລີຍເນາະ ຈະໄດ້ເຈາະປະເດັນນຳກັນ. ໄກ່ ມື້ນີ້ຄືມາແຮງແທ້ ຕ້ອນຮັບແຂກແບບສຸດອະລັງການລະເບີດເລີຍມື້ນີ້. ໂອ້ຍ ອ້າຍໂຕ້ ຢ່າວ່າຈັ່ງຊັ້ນ ຢ່າສູ່ວ່ານ້ອງແຮງເດີ ເພາະວ່ານ້ອງນີ້ເປັນຄົນທີ່ແບບວ່າຕ້ອງຕາມກະແສ ເພາະວ່າໃນຊ່ວງໄລຍະນີ້ບອກໄດ້ເລີຍວ່າຢູ່ໃນໂລກຂອງໂຊຊຽວມີເດຍນີ້ ເຂົາເຈົ້າກໍແບບເວົ້າກັນສະໜັ່ນຫວັ່ນໄຫວເລີຍ. ແມ່ນແຫຼະເນາະ ລະເບີດເລີຍແທ້. ແມ່ນ ລະເບີດເລີຍ. ເຂົາເຈົ້ານີ້ເວົ້າໃຫ້ອ້າຍອາເນາະວ່າ ອ້າຍອານີ້ ໂອ້ຍ ລາວເປັນຊ່າງແຕ່ງໜ້າຄິວທອງທີ່ແບບວ່າມີຍອດຈອງຄິວນີ້ຍາວຂ້າມປີ ແລ້ວກໍຈອງ ຂະໜາດນັ້ນເລີຍ ຈອງຄິວຍາກ. ສຸດຍອດ. ແລະທີ່ສຳຄັນທີ່ເປັນກະແສຮືຮາໃນວຽງທຽນວາວແຟຊັ່ນວີກ ນັ້ນກໍຄືເພິ່ນໄປກັອບການສະແດງ ກັອບເລີຍຫວາ ເພື່ອນບ້ານມາສະແດງໃນເວທີນີ້. ອັນນີ້ແມ່ນຄວາມຈິງບໍ່? ເຮົາຕ້ອງໄດ້ມາຖາມອ້າຍອາເອງ. ອ້າຍອາເປັນຈັ່ງໃດ ລອງເວົ້າມາເບິ່ງດູ. ເລື່ອງ ອ້າຍຊິເວົ້າເລື່ອງຄິວກ່ອນເນາະ. ເຈົ້າ. ຄິວກະທີ່ຈິງກະແມ່ນແທ້ ເພາະວ່າຄືຢູ່ຄົນລາວເຮົາຈະຖືມື້ດີ ຄືມື້ດີໆ ວັນທີ່ດີ ປີດີ ເຈົ້າ ມັນຈະເປັນແບບວ່າຈະໄດ້ຈອງຂ້າມປີ. ເພາະວ່າມື້ດີໆມັນຈະເຕັມໝົດ ຄືອ້າຍຮັບໄດ້ແມ່ນ ຈອງລ່ວງໜ້າ ແມ່ນແລ້ວ ຈອງລ່ວງໜ້າ ຄືຈະເຮັດດອງປີໜ້າ ເຂົາເຈົ້າຈະເລືອກມື້ດີໄວ້ກ່ອນ. ເຈົ້າ. ແລ້ວມື້ດີນັ້ນຄົນຈະມັກຈອງຫຼາຍ. ແຕ່ວ່າມື້ທີ່ເປັນປົກກະຕິ ມື້ທີ່ບໍ່ດີຫຼາຍຊີ້ກໍຍັງມີວ່າງຢູ່. ເຈົ້າ. ແຕ່ຄິວມື້ດີໆຫັ້ນນະ ມັນຈະເຕັມ ເພາະວ່າມື້ໜຶ່ງອ້າຍຈະຮັບໄດ້ສອງງານ. ຮັບໄດ້ແຕ່ແຄ່ສອງງານເທົ່ານັ້ນ. ເຈົ້າ. ແລ້ວກໍຄິວກໍມາຫຼາຍຕະຫຼອດ ມາເລື້ອຍໆ. ແລ້ວບັດນີ້ເລື່ອງຄິວທີ່ມັນຈະໄປ ເຮົາຮັບງານເນາະ. ເຈົ້າ. ມັນຈະຕ້ອງໄດ້ຮັບໄວ້ກ່ອນ. ເຈົ້າ. ຖ້າບໍ່ ເຈົ້າສາວບາງຄົນຄືເຂົາເຈົ້າຈະຕຽມງານແລ້ວ. ເຈົ້າ. ຮູ້ມື້ ແລ້ວເຂົາເຈົ້າຈະມາຈອງຊ່າງແຕ່ງໜ້າກ່ອນເລີຍ ກ່ອນໄປຈອງພັດຕາຄານຊ້ຳ ບາງເທື່ອບາງຄົນ. ໂດຍ ບໍ່ໄດ້ໝາຍຄວາມວ່າເຮົານີ້ຂີ້ຄຸຍມີຫຍັງຈັ່ງຊີ້. ບໍ່ຂີ້ຄຸຍ. ຍ້ອນວ່າມື້ສັນວັນດີນີ້ ສ່ວນຫຼາຍຄົນກໍຈະມັກຖືກມື້ດຽວກັນ. ແມ່ນ. ແຕ່ວ່າຜູ້ໃດມາກ່ອນກໍແມ່ນຜູ້ນັ້ນກ່ອນ. ຖືກຕ້ອງ. ແລ້ວເລື່ອງກະແສເລື່ອງກັອບເຂົາເຈົ້າເດ? ກໍບໍ່ແມ່ນ ເປັນແນວໃດ? ກໍບໍ່ແມ່ນວ່າກັອບ ເພາະວ່າຄືເຮົາມັກໃນຜົນງານເຂົາເຈົ້າ. ເຈົ້າ. ແບບວ່າຄືເຮົາ ຄືຍົກຕົວຢ່າງວ່າ ເຮົາເຫັນບຸກຄົນໃດບຸກຄົນໜຶ່ງເປັນໄອດອລຂອງເຮົາຊີ້ນະ ແລ້ວເຮົາກໍຢາກເຮັດແບບນັ້ນໃຫ້ມັນໄດ້ ແມ່ນບໍ່? ອັນນີ້ກໍຄືກັນ ຍົກຕົວຢ່າງວ່າການສະແດງແບບນີ້ ຂ້ອຍມັກການສະແດງແບບນີ້ ແບບ ແຕ່ອັນນີ້ກໍບໍ່ແມ່ນກັອບປະ? ໂນ ມັນເປັນແບບວ່າ ຄື ຜູ້ໃດຊື່ໂນ? ຄືແບບວ່າເຮົາ ບໍ່ແມ່ນໂນ. ມາຢູ່ນຳກັນສີ່ຄົນ. ແບບວ່າ ຄືລັກສະນະແບບວ່າ ຂ້ອຍມັກການສະແດງ ຄືການເດີນຂອງເຂົາເຈົ້າ ສະເຕັບໃນການຍ່າງຂອງເຂົາເຈົ້າ. ແລ້ວມັກສະເຕັບ ມັກເພງທີ່ເຂົາເຈົ້າມາໃຊ້. ເຈົ້າ. ປະມານນີ້. ແລ້ວຂ້ອຍກໍຄິດວ່າ ຈັກມື້ໜຶ່ງ ເຖິງວ່າຂ້ອຍເປັນຊ່າງແຕ່ງໜ້າ ແຕ່ຂ້ອຍຕ້ອງມີໂຊເປັນຂອງຕົວເອງທີ່ເປັນແບບນີ້ໃຫ້ໄດ້. ເຈົ້າ. ແລ້ວຂ້ອຍກໍບໍ່ເຖິງວ່າໝາຍວ່າກັອບເລີຍ ຄືເຮົາຈະໃຊ້ອີກເປັນແບບຊຸດຈະກໍຄ້າຍໆກັນ ແຕ່ວ່າມັນຈະເປັນລາຍເປັນເອກະລັກຂອງແບບເປັນໂຊນເອເຊຍເຮົາຫຼາຍກ່ອນ. ອາດຈະບໍ່ເປັນແບບປີກຟຸ້ງຟິ້ງຈັ່ງຊີ້ ປະມານນັ້ນ. ກໍຖືໄດ້ວ່າບໍ່ໄດ້ກັອບປີ້ ແມ່ນ ແຕ່ວ່າເຮົາໄປເອົາອິນສະໄປເຣຊັນ ຫຼືວ່າແຮງບັນດານໃຈ ແມ່ນແລ້ວ ແລ້ວມາປະຍຸກໃຫ້ເຂົ້າກັບເອເຊຍ ໂຊນເອເຊຍລາວຂອງເຮົາ ແລ້ວກໍທີ່ສຳຄັນເພື່ອສ້າງສີສັນຕື່ນຕາຕື່ນໃຈໃຫ້ກັບວົງການບັນເທີງລາວຂອງເຮົານຳ. ຄັນຊິເວົ້າຢູ່ກໍຍັງບໍ່ມີໃຜເຄີຍເຮັດມາກ່ອນ. ແມ່ນ ຄືບາງທີ ໂຊຊຽວເຂົາເຈົ້າເວົ້າກໍເປັນຜົນດີແນວໜຶ່ງ ເຈົ້າ ທີ່ເຂົາເຈົ້າສ້າງກະແສໃຫ້ເຮົາ ເຈົ້າ ແລ້ວຄືໃນທາງກັບກັນ ຄືຖ້າເຮົາບໍ່ລົງມືເຮັດລະ ແລ້ວມັນໃຜລະຊິເຮັດ ແມ່ນບໍ່ລະ? ແມ່ນ. ຖ້າເຮົາບໍ່ເຮັດໃນມື້ນີ້ ໃນໂຊນີ້ອອກມາ ແລ້ວໃຜຊິເປັນຄົນລົງມືເຮັດ? ປະມານນັ້ນແຫຼະ. ເຈົ້າ. ທີນີ້ຢາກຈະຖອຍຫຼັງຈາກແຟຊັ່ນໜ້ອຍໜຶ່ງ ເພາະວ່າມັນມີປະເດັນແບບຊຸບຊິບ ຊຸບຊິບມາວ່າແບບ ໂດຍປົກກະຕິຄົນທີ່ເປັນຊ່າງແຕ່ງໜ້າ ທີ່ເປັນຜູ້ຊາຍຫັ້ນນະ ມັກຈະເປັນເກ. ກະ ໄດ້ເປັນເກບໍ່? ບໍ່ ຄຳຖາມໂຕນີ້ກະເຈີຕະຫຼອດ ຄຳຖາມໂຕນີ້ນະ ເຈີປະຈຳ ແຕ່ວ່າໃນຄືລັກສະນະແບບວ່າ ທີ່ຈິງເມື່ອກ່ອນເຮົາບໍ່ໄດ້ຫັນມາເລື່ອງແຕ່ງໜ້າ ແຕ່ເຮົາມັກແຕ້ມຮູບອີ່ຫຍັງຢູ່ແລ້ວ ມັກເພັ້ນ ມັກແຕ້ມຮູບແບບທີ່ເປັນງານສິລະປະ ຄືເຮົາເຮັດແລ້ວເຮົາມີຄວາມສຸກ ແລະ ຄືບັງເອີນຊີວິດມັນເຮັດໃຫ້ບັງຄັບມາໃນຈຸດນີ້ ຈຸດທີ່ແບບຕ້ອງມາໃນຈຸດທີ່ເຮົາເປັນໃນຈຸດປັດຈຸບັນ ຄືເປັນຊ່າງແຕ່ງໜ້ານີ້. ເຈົ້າ. ແລ້ວຄືຫຼາຍຄົນຈະມັກຖາມວ່າ ອ້າຍອາເຮັດອາຊີບນີ້ເປັນບໍ່? ຄືຄຳຖາມ ເປັນບໍ່? ແຕ່ອັນນີ້ກະແບບວ່າ ກັບຄວາມຮູ້ສຶກຂອງຕົວເອງເນາະ ກໍວ່າມັກໃນອາຊີບນີ້ຊື່ໆ ບໍ່ຈຳເປັນວ່າຕ້ອງເປັນ ເພາະວ່າງານ ອັນໃດບົ່ງບອກວ່າເປັນຫຼືບໍ່ເປັນ? ກະບໍ່ຮູ້ໃນເກນຂອງເຂົາເຈົ້າວ່າເຂົາເຈົ້າຕັ້ງເກນວ່າແນວໃດ ວ່າແບບນີ້ຕ້ອງເປັນ ຫຼືແບບນີ້ຕ້ອງບໍ່ເປັນ ເຮົາກໍບໍ່ຮູ້ ແຕ່ວ່າຮູ້ແຕ່ວ່າ ມັນບໍ່ສຳຄັນ. ທີ່ຈິງມັນກໍບໍ່ໄດ້ສຳຄັນໃນຊີວິດເຮົາ ເພາະວ່າຊີວິດເຮົາຄືໂຟກັສຢູ່ທີ່ຄອບຄົວກັບລູກຫຼາຍກ່ອນ ກັບວຽກທີ່ເຮົາເຮັດຫຼາຍກ່ອນ ປະມານ ເຮົາໃສ່ໃຈກັບຄອບຄົວກັບ ແມ່ນ ງານ ແມ່ນລະ ເລື່ອງເຫຼົ່ານີ້ເຮົາກໍບໍ່ຄ່ອຍສົນໃຈ. ແມ່ນແລ້ວ. ບັດນີ້ຄຳຖາມຕໍ່ໄປຢາກຈະຮູ້ເຫຼືອເກີນເນາະ ເພາະວ່າມີຫຼາຍຄົນນີ້ສົ່ງຂ່າວມາເລີຍວ່າ ອ້າຍອານີ້ດັງແລ້ວຍິ່ງເລືອກງານຈັ່ງຊີ້ນະ ເລືອກອັນນ່າ ສິນລະປິນ ເລືອກຄົນແຕ່ງໜ້າຈັ່ງຊີ້ ແລ້ວດຽວນີ້ກໍລວຍຫຼາຍ ເງິນຫຼາຍແລ້ວ ບໍ່ຢາກເຮັດເສີມສວຍແລ້ວ ດຽວນີ້ນະຊິໄປເປັນນັກທຸລະກິດ ໄປເປັນດີໄຊເນີ ໂອ້ຍ ສາລະພັດ ແມ່ນຄວາມຈິງບໍ່? ກະມັນບໍ່ແມ່ນຄວາມຈິງເລີຍອັນນັ້ນນະ ບາງທີຫຼາຍຄົນອາດຈະເບິ່ງແບບນັ້ນເນາະ. ເຈົ້າ. ແຕ່ວ່າຄືເລື່ອງທີ່ວ່າເຮົາເລືອກຄົນແຕ່ງບໍ່ນີ້ ເຈົ້າ ກະອັນນີ້ສຳລັບອ້າຍເອງເນາະ ມັນຈະບໍ່ມີຢູ່ໃນຫົວເລີຍວ່າເລືອກຄົນແຕ່ງ ແຕ່ສຳລັບ ແຕ່ບາງຄົນກໍໃຫ້ເງິນຫຼາຍກວ່າອີກຄົນໜຶ່ງ. ອັນນັ້ນບໍ່ໄດ້ ເປັນແບບນັ້ນ ຕ້ອງ ເຈົ້າ ສັດຈະຂອງຊ່າງແຕ່ງໜ້າຄືມັນຕ້ອງຮູ້ຈັກວ່າ ຄືສົມມຸດວ່າເຮົາຮັບຄິວນີ້ມາແລ້ວ ເຖິງວ່າຄິວໃໝ່ຈະມີເງິນຫຼາຍ ຫຼືວ່າງານໃຫຍ່ກໍຍັງແຄນເຊິນເຂົາບໍ່ໄດ້ ຕ້ອງຖືສັດຈະໂຕນີ້ໃຫ້ມັນດີທີ່ສຸດ. ຄວາມເປັນໂປຣເຟສຊັນນອລ ແມ່ນ ໃນວຽກງານຂອງຕົວເອງ. ກັບວ່າເລືອກແຕ່ງຄົນງາມ ຄົນບໍ່ງາມບໍ່ ຖ້າທຸກຄົນຮູ້ຈັກອ້າຍອາ ຫຼືວ່າຕິດຕາມອ້າຍອາທາງເຟສບຸກ ແລ້ວຈະເຫັນວ່າບາງທີອ້າຍອາແຕ່ງນະ ຈະມີຄົນບໍ່ງາມພ້ອມ. ສ່ວນຫຼາຍແມ່ນອ້າຍຈະແຕ່ງໃຫ້ຄົນບໍ່ງາມ ດຶງຈຸດດ້ອຍຂອງເຂົາເຈົ້ານະ ດຶງຈຸດຄວາມງາມ ເພື່ອບັງຈຸດດ້ອຍຂອງລູກຄ້າເຮົາ ເພາະວ່າລູກຄ້າແຕ່ລະຄົນມາຫາເຮົານີ້ ເຂົາເຈົ້າຢາກໃຫ້ເຮົາມາເນລະມິດຄວາມງາມໃຫ້ເຂົາເຈົ້າ. ເຈົ້າ. ບໍ່ແມ່ນວ່າຂ້ອຍມາແລ້ວ ເຈົ້າຊິເລືອກຂ້ອຍວ່າຂ້ອຍບໍ່ມີເງິນ ຫຼືວ່າຂ້ອຍມີເງິນ ເລືອກແບບຊີ້ບໍ່ໄດ້. ຕ້ອງຜູ້ໃດມາຫາເຮົາ ເຂົາເຈົ້າກໍຈ່າຍທໍ່ກັນ ຄົນລວຍກໍຈ່າຍທໍ່ກັນ ຄົນທີ່ເຂົາເຈົ້າບໍ່ມີເງິນ ເຂົາເຈົ້າກໍຈ່າຍທໍ່ກັນ ເພາະວ່າເຂົາເຈົ້າຢາກແຕ່ງໃຫ້ເຮົາແຕ່ງໃຫ້. ສະນັ້ນ ຄັນເວົ້າເຖິງເລື່ອງແຕ່ງໜ້າແລ້ວຫັ້ນນະ ຈຸດ ເຈົ້າ ເລີ່ມຕົ້ນຂອງແພັດຕີ້ ເລີ່ມຕົ້ນແບບໃດ? ຈຸດເລີ່ມຕົ້ນກະ ມັນກະຈະຍາວເນາະ ຄືຕັ້ງແຕ່ທີ່ ເອົາສັ້ນໆ ທີແລກກະຈະເຮັດເປັນຂາຍເຄື່ອງ ເປັນຮ້ານອາຫານ ຂາຍເຝີ ປະມານນີ້. ເລີ່ມຕົ້ນແບບນັ້ນກ່ອນ. ເລີ່ມຕົ້ນແບບນັ້ນກ່ອນ ເປັນເຮັດອາຫານຂາຍກ່ອນ ແລ້ວບັດນີ້ ລ້ຽງຄອບຄົວ. ແມ່ນ ລ້ຽງຄອບຄົວມາເລື້ອຍໆ ຫຼັງຈາກນັ້ນເຮົາມາສົມທຽບວ່າ ຕອນທີ່ເຮົາເຮັດຫັ້ນນະ ເຮົາຮູ້ສຶກວ່າເຮົາໄດ້ຂາຍດີ ແຕ່ກຳໄລມັນໜ້ອຍ. ກຳໄລມັນໜ້ອຍ. ແລ້ວກໍເງິນທີ່ຈະບໍ່ພໍຈຸນເຈືອຄອບຄົວເຮົາໄດ້. ເຈົ້າ. ກໍເລີຍຄິດຫາວິທີທາງໃໝ່ວ່າ ບໍ່ໄດ້ລົງທຶນ ລະມີຜົນກຳໄລມາໂດຍທີ່ຄອບຄົວໄດ້ຢູ່ນຳກັນ ຄືແບບຊີ້ ແບບເອື້ອຍຝົນບໍ ອ້າຍອາ ແບບເຮັດວຽກ ສ່ວນຫຼາຍຈະແມ່ນມາເຮັດນຳກັນ. ລົງທຶນແຕ່ອາດຈະບໍ່ຫຼາຍທໍ່ກັນ. ແມ່ນແລ້ວ ກໍຈຸດຫັກກໍຄື ກ່ອນຊິມາເປັນຊ່າງເສີມສວຍເນາະ ກໍແມ່ນພາອ້າຍຝົນໄປສະຫົວ. ໂອ້ ສະຫົວ. ສະຫົວກ່ອນ ແລ້ວຄິດວ່າ ພາເມຍໄປສະຜົມ. ແມ່ນ. ໂອ້ຍ ຄືໃຈດີແທ້. ບາງທີໄປນຳລາວບໍ່ໄດ້ພາໄປ ແຕ່ບັດນີ້ເຮົາໄປນັ່ງເບິ່ງວ່າເຂົາເຈົ້າສະຜົມ ມາຫຍອບມາແຫຍບໜ້ອຍດຽວ ຄືໄດ້ເງິນ 15,000 ລະ ເປົ່າແຫ້ງໄປດຽວໜຶ່ງ. ບັດເຮົານະ ຕື່ນແຕ່ເຊົ້າ 4 ໂມງ ໄປຕະຫຼາດ ໄປຊື້ເຄື່ອງມາ ຕົ້ມນ້ຳເຝີ. ກວ່າຊິໄດ້ 15,000. ກວ່າຊິໄດ້ຖ້ວຍ 15,000 ແບບນີ້ນະ. ແລ້ວບັດນີ້ຂາຍໝົດມື້ອີກ ໄດ້ ສົມມຸດວ່າເຮົາລົງທຶນໄປ 200,000 ໄດ້ກຳໄລ ຂາຍໝົດໄດ້ 250,000 ໄດ້ກຳໄລ 50,000 ແບບຊີ້ນະ. ມັນກໍເລີຍຄິດວ່າ ຄັນເຮັດແບບນີ້ຕໍ່ໄປຄືຊິແບບບໍ່ລອດດອກຊີ້ນະ. ເຈົ້າ. ກໍເລີຍຄິດວ່າເອົາເງິນສ່ວນທີ່ເຫຼືອ ໂດຍ ໃນກ້ອນໜຶ່ງໄປຊື້ເຄື່ອງ ຕອນນັ້ນມີຊື້ເຕົາລີດ ຊື້ແວ່ນ ຊື້ໄດ. ກັບຕຽງຊາຫົວ ຍັງບໍ່ໄດ້ເຮັດຫຍັງເທື່ອ ເພາະວ່າມີແຕ່ຊາຫົວເປັນ ເພາະວ່າຄິດວ່າຂ້ອຍຕ້ອງເຮັດໄດ້ ຕອນນັ້ນ ໃນນາທີນັ້ນຄືເຮົາບໍ່ໄດ້ຮຽນເນາະ ແຕ່ເຮົາວ່າ ຄິດວ່າຂ້ອຍເບິ່ງແລ້ວຂ້ອຍຕ້ອງເຮັດເປັນ ປະມານນີ້ ກໍເລີຍມາເຮັດຊາຫົວ. ເຈົ້າ. ຊາຫົວໄປກ່ອນ ບໍ່ໄດ້ເຮັດຫຍັງເທື່ອ ແຕ່ງໜ້າຫຍັງກໍບໍ່ມີ. ເຮົາເປັນຜູ້ຊາຍມາຊາຫົວ ກະຄິດວ່າຊາຫົວມັນກະ ເຮົາເຮັດ ຕອນນັ້ນເຮົາເຮັດຢູ່ບ້ານ ບໍ່ໄດ້ຄິດວ່າຊິອາຍຜູ້ໃດ ເຮົາຄິດວ່າຕອນນັ້ນເຮົາມີລູກ ເຮົາຄິດວ່າເຮົາຢາກໄດ້ເງິນມາລ້ຽງລູກ ຢາກໄດ້ເງິນມາຊື້ນົມໃຫ້ລູກ ຢ່າງດຽວຄື ແລ້ວກະ ລ້ຽງຄອບຄົວ ແລ້ວກະຄອບຄົວເຮົາ ເຮົາໄດ້ຢູ່ ຄືແບບຕື່ນເຊົ້າມາແບບບໍ່ໄດ້ອອກໄປບ່ອນອື່ນ ໄດ້ຢູ່ນຳກັນຄອບຄົວ ແລ້ວກະມີລູກຄ້າມາຫາເອງ. ສົມມຸດວ່າຄິດວ່າ ສົມມຸດຊາຫົວໄດ້ມື້ໜຶ່ງຫ້າຄົນ ເຮົາກະໄດ້ເງິນໂດຍທີ່ແບບແຄ່ໃຊ້ແຮງ ບໍ່ໄດ້ລົງທຶນຫຼາຍ ປະມານນີ້. ເຈົ້າ. ໄດ້ຍິນມາວ່າເຈົ້າເປັນນັກປັ້ນມືທອງ ດັນຜູ້ໃດກໍແລ້ວແຕ່ຫັ້ນນະ ດັງປ້ຽງໆທັງໝົດເລີຍ. ອັນນີ້ແມ່ນຄວາມຈິງບໍ່? ແມ່ນ ເພາະວ່າໄກ່ໄດ້ຍິນມານີ້ ຮູ້ສຶກວ່າສົ່ງຜູ້ໃດເຂົ້ານີ້ ບໍ່ແມ່ນວ່າຊິໄດ້ທີສາມທີສອງ ໄດ້ທີໜຶ່ງ ໄດ້ທີໜຶ່ງ ຈັ່ງຊີ້ນະ ຕ້ອງໄດ້ມາເຄຍກັນ. ຢ່າງນ້ອງຟ້າໃສຢູ່ ແມ່ນ ເປັນຈັ່ງໃດອ້າຍ ແມ່ນບໍ່? ກະໄດ້ສົ່ງໄກ່ເຂົ້າປະກວດ ສົ່ງກວດເວທີ ສົ່ງ ໄດ້ສົ່ງກວດເວທີເດ້ ສົ່ງໄປກວດເວທີ. ໂອເຄ ໂດຍ ກະຄືອັນທີ່ຜ່ານມາເນາະ ເຮົາສົ່ງ ເຈົ້າ ຄືເຮົາກະບໍ່ໄດ້ເປັນແຄ່ຊ່າງແຕ່ງໜ້າ ກະຄືລັກສະນະແບບວ່າ ຢາກເປັນຫຼາຍກວ່ານັ້ນຊີ້ນະ ຄວາມຄິດຂອງຕົວເອງຫັ້ນນະ. ເຮົາກໍຢູ່ໃນວົງການນີ້ ກໍເລີຍວ່າຢາກເປັນຫຼາຍກວ່ານັ້ນ ຢາກເປັນນັກປັ້ນ ຢາກເປັນອັນຫຼາຍໆຢ່າງທີ່ກ່ຽວກັບວົງການບັນເທີງວ່າຊີ້ນະ ປະມານນີ້. ເຮົາກໍເລີຍແບບວ່າຊອກຄົ້ນຫາ ຄືມີເວທີໃດ ເຮົາກໍຊອກຄົ້ນຫານາງສາວທີ່ຈະເຂົ້າໄປປະກວດ. ເຈົ້າ. ປະມານນີ້ ກໍຄືຕອນປີນາງສາວລາວເນາະ ບຸດສະບາເນາະ. ເຈົ້າ. ກໍຄິດວ່ານາງສາວລາວ ຄືເຮົາຕອບໂຈດໄດ້ ກໍຄືປະມານແບບວ່າ ນາງສາວລາວ ມິສລາວ ກໍຕ້ອງຍິ້ມຫວານ ຍິ້ມແລະເບິ່ງແລ້ວມີສະເໜ່ ປະມານນີ້. ແຕ່ທຸກຄົນກໍຍິ້ມຫວານ. ແມ່ນເນາະ ບາງຄົນຍິ້ມຫວານເລີຍກໍບໍ່ໄດ້ ຄືເວທີມິສແກຣນກໍຈະເປັນແນວໜຶ່ງ ມິສລາວກໍຈະເປັນແນວໜຶ່ງ. ຄືມິສແກຣນກໍຕ້ອງການຄວາມຜູ້ຍິງທີ່ມີຄວາມສາມາດແບບຫ້າວໆ ມີຄວາມເຂັ້ມແຂງ ກ້າສະແດງອອກ ປະມານນີ້. ເທຣນນິງຈາກເຮົາເອງແມ່ນບໍ່? ແມ່ນໆ ຕ້ອງໄດ້ເທຣນ. ເຮົາຕ້ອງຄັດເລືອກ ແລະ ເທຣນຕໍ່ແມ່ນບໍ່? ແມ່ນແລ້ວ ຕ້ອງຄັດເລືອກເບິ່ງວ່ານາງສາວລາວຕ້ອງແບບນີ້ ຕ້ອງເປັນຄົນແບບນີ້. ຄືເຮົາສົ່ງໄປກະຈະໄດ້ ກະເພາະວ່າເຮົາຕອບໂຈດກອງປະກວດເຂົາເຈົ້າໄດ້ປະມານນີ້ ຄິດວ່າໄດ້ ຄິດວ່າໃນໃຈ ຄິດວ່າ ແລ້ວມິສແກຣນນີ້ກໍຕ້ອງແບບມີຄວາມເກັ່ງ ກ້າສະແດງອອກ ກ້າສະແດງອອກ ແລ້ວກະຫ້າວຫັນ ຕ້ອງເກັ່ງທຸກຮອບດ້ານເລີຍ ປະມານນີ້. ແມ່ນ ເກັ່ງຮອບດ້ານ. ເກັ່ງຂະໜາດນັ້ນບໍ່? ກະຂະໜາດນັ້ນເລີຍຫວາ? ບໍ່ໄດ້. ໃສ່ຍັງງົງຢູ່ແມ່ນບໍ່ຕົວະ? ແລ້ວແບບຕຽມໂຕຈັ່ງໃດທີ່ຈະແບບຕອບໂຈດທາງອ້າຍອາໄດ້? ຕອນນັ້ນຟ້າບໍ່ຄິດວ່າຟ້າຕອບໂຈດໄດ້ທຸກຢ່າງໃດ ແຕ່ວ່າຟ້າຄິດວ່າຕອນນັ້ນທີ່ຟ້າໄດ້ ຫຼາຍຄົນກໍຖາມ ແຕ່ຟ້າກໍບໍ່ ຈັ່ງໃດວະ ບໍ່ຮູ້ວ່າແມ່ນຍ້ອນຫຍັງ. ຄັນໃຫ້ຕອບຢ່າງດຽວນະ ຟ້າບໍ່ຮູ້ວ່າມັນແມ່ນຫຍັງ. ແຕ່ຟ້າຄິດວ່າຂໍ້ດີຂອງຟ້ານະແມ່ນຄົນຮຽນຮູ້ໄວ ຄົນປັບໂຕໄວ. ເຖິງວ່າຕອນນັ້ນອາດຈະບໍ່ພ້ອມ ແຕ່ວ່າຟ້າສາມາດປັບໂຕ ແລ້ວກະຕຽມພ້ອມທຸກຢ່າງ. ຟ້າສາມາດ give up give everything ຄືແບບທຸ່ມທຸກຢ່າງທຸກດ້ານ ຟ້າສາມາດເຮັດໄດ້ ຟ້າສາມາດເປັນນັກສູ້ໃຫ້ໄດ້. ເຈົ້າ ກະ ແຕ່ວ່າຄຳຖາມຕໍ່ໄປນີ້ບອກໄດ້ເລີຍວ່າເດັດກວ່າເກົ່າອີກ ແຕ່ວ່າໄກ່ຈະບໍ່ຖາມ ເພາະວ່າບໍ່ກ້າຖາມ ໃຫ້ໄອ້ໂຕ້ຖາມແທນຊະ. ອ້າວ ດຽວ ຄຳຖາມ ເພາະວ່າຄຳຖາມນີ້ ຄິດແນວໃດກັບກະແສທີ່ວ່າເປັນຊ່າງແຕ່ງໜ້າອັນດັບໜຶ່ງ ໄກ່ ອັນນີ້ແມ່ນມາຈາກໄກ່ເອງເດ້ ໃນບົນເວທີນັ້ນຫັ້ນນະ ມື້ນັ້ນຫັ້ນນະ ແມ່ນທີ່ໄກ່ເວົ້າ. ໂຕນີ້ດຽວໄກ່ຈະຕອບແທນເລີຍເນາະ ເພາະວ່າໄກ່ເວົ້າດ້ວຍຄວາມຮູ້ສຶກຂອງໄກ່ ເພາະວ່າໄກ່ກໍເປັນຄົນໜຶ່ງທີ່ວ່າຊື່ນຊົມໃນຜົນງານຂອງອ້າຍອາອີ່ຫຼີເລີຍ. ອັນນີ້ໃນຄວາມຮູ້ສຶກ ໄກ່ເວົ້າໃນຄວາມຮູ້ສຶກຂອງໄກ່ເນາະ ເພາະວ່າອ້າຍອານີ້ ຄັນຊິເວົ້າອັນດັບໜຶ່ງນີ້ຍັງບໍ່ພໍ ຕ້ອງແມ່ນສຸດຍອດຊ່າງແຕ່ງໜ້າຝີມື. ຂອບໃຈ. ບໍ່ໄດ້ມາຈາກອາເອງເລີຍ. ໄກ່ຄອນເຟີມ ເພາະວ່າອ້າຍອາລາວ ສຳພາດໃຜນີ້ສະຫຼຸບ? ບໍ່ແມ່ນອ້າຍອາບອກເອື້ອຍໄກ່ໃຫ້ເວົ້າຫຼັງເວທີ. ບໍ່ ອັນນັ້ນບໍ່ ອ້າຍອາລາວບໍ່ໄດ້ບອກ ເນາະ. ໃນຄວາມຮູ້ສຶກຂອງໄກ່ໃນຕອນນັ້ນແມ່ນໄກ່ຢາກຈະຊື່ນຊົມອັນນ່າ ຊ່າງແຕ່ງໜ້າທີ່ວ່າໄກ່ປຶ້ມ. ນຶກວ່າອາໄປບອກໄກ່ເອງວ່າຂ້ອຍເປັນອັນດັບໜຶ່ງຂອງປະເທດ. ລາວບໍ່ໄດ້ບອກອີ່ຫຍັງໄກ່ເລີຍ ແຕ່ວ່າອັນນ່າ ໄກ່ເວົ້າໄປດ້ວຍຄວາມຊື່ນຊົມ ເພາະວ່າເຫັນຜົນງານຂອງລາວຫຼາຍໆຢ່າງ ແລ້ວກະທີ່ລາວໄດ້ແຕ່ງໜ້າໄກ່ໃນທຸກໆລຸກ ຮູ້ສຶກວ່າຫຍໍ້ອາຍຸໄກ່ລົງກໍມີ ຈາກ 36 ເປັນ 16 ປີກໍມີ. ແຕ່ອາຮູ້ສຶກຈັ່ງໃດກັບຄຳນີ້ ອັນດັບໜຶ່ງຂອງປະເທດ? ເປັນຈັ່ງໃດ? ແຕ່ເຮົາກໍຂອບໃຈເນາະ ທີ່ວ່າເພິ່ນຖືວ່າຍົກໃຫ້ເຮົາເປັນອັນດັບໜຶ່ງສຳລັບເພິ່ນ ສຳລັບລູກຄ້າເຮົາ ແຕ່ຫຼາຍຄົນກະ ກໍແລ້ວແຕ່ຄວາມຄິດເນາະ ເຮົາຫ້າມຄວາມຄິດຂອງຄົນບໍ່ໄດ້. ການເປັນອັນດັບໜຶ່ງຫັ້ນນະ ມັນກໍຕ້ອງແຂ່ງຂັນກັນຫັ້ນນະ ມີຄວາມຮູ້ສຶກແຂ່ງຂັນກັນບໍ່? ອັນນີ້ຄິດວ່າການເປັນອັນດັບໜຶ່ງ ການເປັນອັນດັບໜຶ່ງນີ້ນະ ຢາກອັນດັບໜຶ່ງບໍ່? ຄັນວ່າຢາກໃຫ້ຢາກເປັນ ຜູ້ໃດກໍຢາກເປັນອັນດັບໜຶ່ງຢູ່ແລ້ວ. ແຕ່ວ່າການທີ່ຈະເປັນອັນດັບໜຶ່ງນະ ມັນບໍ່ຍາກເດ້ ແຕ່ວ່າສົມມຸດວ່າໄດ້ເປັນອັນດັບໜຶ່ງແລ້ວນະ ການທີ່ຈະຮັກສາອັນດັບໜຶ່ງນະ ມັນແຮ່ງຍາກກ່ອນ. ເຈົ້າ. ຊັ້ນກໍເລີຍຄິດວ່າ ຂໍເຮັດສີມືຕົວເອງ ຜົນງານຕົວເອງໃຫ້ມັນດີຕາມຄວາມຄາດໝາຍທີ່ເຮົາຢາກເຮັດ. ໃຜຊິວ່າເປັນອັນດັບໜຶ່ງ ອັນດັບສອງ ບໍ່ໄດ້ສົນໃຈອັນນີ້ ບໍ່ໄດ້ໂຟກັສເລື່ອງນັ້ນ. ຄູ່ແຂ່ງຂອງເຮົາຢູ່ບໍ່? ເລື່ອງ ຄືເກນຂອງຄົນທີ່ຈະເປັນຊ່າງທີ່ດີໄດ້ນະ ຕ້ອງຍອມຮັບວ່າ ຍອມຮັບຄຳຕິຊົມຂອງລູກຄ້າ. ບໍ່ແມ່ນວ່າອັນໃດກໍຂ້ອຍເກັ່ງ ເກັ່ງໝົດແລ້ວ ບໍ່ແມ່ນ. ຄືບາງທີເຮົາໄປເບິ່ງຜົນງານຂອງຄົນອື່ນແລ້ວມັນງາມ ມັນໂອເຄ ເຮົາເອົານະ ແລ້ວເຮົາມາເບິ່ງ ຍ້ອນມາເບິ່ງຂອງເຮົາວ່າຂອງເຮົາດີບໍ່. ແລ້ວເຮົາປັບເຮົາໃຫ້ມັນເຂົ້າກັບຂອງເຂົາເຈົ້າວ່າ ເຂົາເຈົ້າງາມແບບນີ້ ເຮົາຕ້ອງ ກັອບຂອງເຂົາເຈົ້າບໍ່? ກໍບໍ່ແມ່ນກັອບ ເພາະວ່າສິລະປະມັນອັນນັ້ນຢູ່ແລ້ວ ມັນບໍ່ມີຂີດຈຳກັດຢູ່ແລ້ວແມ່ນບໍ່? ປະມານນີ້ ມັນບໍ່ມີຂອບເຂດຢູ່ແລ້ວ ປະມານນີ້. ເຈົ້າ ກະຫຼາຍໆຢ່າງທີ່ວ່າເຮົາໄດ້ຮູ້ຕົວຕົນທີ່ແທ້ຈິງເນາະ ຈາກອ້າຍອາ ຫຼືວ່າຫຼາຍໆເລື່ອງທີ່ວ່າເປັນອັນດັບໜຶ່ງ ຫຼືບໍ່ເປັນອັນດັບໜຶ່ງ ແຕ່ສິ່ງສຳຄັນຄືຜົນງານ ທຸກໆຜົນງານຕ້ອງຢູ່ ແລ້ວກໍປະທັບໃຈທຸກໆຄົນ ເຮັດໃຫ້ທຸກຄົນຮັກແບບນີ້ຕະຫຼອດໄປ ຢູ່ໃນໃຈຂອງທຸກຄົນຕະຫຼອດໄປເນາະ. ເຊິ່ງວ່າໃນຕອນນີ້ເຮົາມາຂຸດຄົ້ນເລື່ອງເທົ່ານີ້ຍັງບໍ່ພໍ ອ້າຍໂຕ້ ຍັງບໍ່ພໍອີກ ເພາະວ່າໃນໄລຍະຕໍ່ໄປເຮົາຈະມາເວົ້າເລື່ອງທີ່ມັນເປັນກະແສແຮງກວ່ານີ້ອີກ ກ່ຽວກັບການກັອບປີ້ໂຊ ຫຼືວ່າ ກັອບປີ້ໂຊ ການສະແດງອີ່ຫຍັງຕ່າງໆ ເທິງເວທີ ວຽນທຽນ ວາວ ແຟຊັ່ນວີກ. ດຽວເຮົາພົບກັນໃນຊ່ວງໄລຍະຕໍ່ໄປ.